ສະບາຍດີ, ຂ້ອຍຊື່ນາງ ອຳຄາ ທຳມະຈັກ. ມື້ນີ້ມີໂອກາດດີ ຈະຂໍນຳສະເໜີແຫຼ່ງທ່ອງທ່ຽວແຫ່ງໜຶ່ງທີ່ສຳຄັນຂອງເມືອງວາປີ, ນັ້ນແມ່ນແຫຼ່ງທ່ອງທ່ຽວປາກເຊັດ, ເປັນແຫຼ່ງທ່ອງທ່ຽວທາງທຳມະຊາດທີ່ໂດດເດັ່ນ ແລະ ເປັນຄວາມພາກພູມໃຈຂອງຊາວເມືອງວາປີ ແຂວງສາລະວັນ. ນ້ຳຕົກຕາດແຫ່ງນີ້ມີຄວາມສວຍງາມດ້ວຍສາຍນ້ຳທີ່ໄຫຼຜ່ານແກ່ງຫີນເປັນຊັ້ນໆ, ອ້ອມຮອບດ້ວຍປ່າໄມ້ອັນຂຽວງາມ ແລະ ອາກາດທີ່ເຢັນສະບາຍ, ສຽງເພງ ແລະ ຄວາມເບີກບານມ່ວນຊື່ນ. ນອກຈາກການຫຼິ້ນນ້ຳແລ້ວ, ຍັງມີການຮ່ວມກັນກິນເຂົ້າປ່າສາມັກຄີ, ຊີມອາຫານທ້ອງຖິ່ນ ແລະ ຈັດກິດຈະກຳຕ່າງໆ ທີ່ຕິດພັນກັບຮີດຄອງປະເພນີອັນດີງາມ. ການມາທ່ຽວປາກເຊັດໃນຊ່ວງປີໃໝ່ ບໍ່ພຽງແຕ່ໄດ້ສຳຜັດກັບຄວາມງາມຂອງທຳມະຊາດເທົ່ານັ້ນ, ແຕ່ຍັງເປັນໂອກາດດີທີ່ຈະໄດ້ຮຽນຮູ້ວິຖີຊີວິດ, ຄວາມໂອບອ້ອມອາລີ ແລະ ວັດທະນະທຳອັນເປັນເອກະລັກຂອງຊາວເມືອງວາປີ. ຖ້າທ່ານມີໂອກາດໄດ້ໄປຢ້ຽມຢາມແຂວງສາລະວັນໃນຊ່ວງສົງການ, ຕາດເຊັດ ເມືອງວາປີ ແມ່ນຈຸດໝາຍປາຍທາງໜຶ່ງທີ່ບໍ່ຄວນພາດ, ເພາະມັນຈະເຮັດໃຫ້ທ່ານໄດ້ຮັບທັງຄວາມສົດຊື່ນ ແລະ ຄວາມປະທັບໃຈກັບບັນຍາກາດບຸນປະເພນີລາວຢ່າງແທ້ຈິງ.